ຄວາມຄືບໜ້າໂຄງການກໍ່ສ້າງພະເຈົ້າໃຫຍ່ສຸວັນນະຄົມຄຳ ຮອດປັດຈຸບັນກໍ່ສ້າງສຳເລັດ 40%. ໂຄງການກໍ່ສ້າງພະເຈົ້າໃຫຍ່ສຸວັນນະຄົມຄຳ ແມ່ນໄດ້ລົງມືກໍ່ສ້າງມາແຕ່ຕົ້ນເດືອນມິຖຸນາ 2025 ມາຮອດປັດຈຸບັນສຳເລັດແລ້ວ 40%. ເຊິ່ງໂຄງການກໍ່ສ້າງດັ່ງກ່າວປະກອບມີບັນດາໜ້າວຽກຕ່າງໆ ເປັນຕົ້ນແມ່ນວຽກກໍ່ສ້າງແທ່ນພະເຈົ້າໃຫຍ່ສຸວັນນະຄົມຄຳ ສູງ 88 ແມັດ, ເບື້ອງລຸ່ມແທ່ນປະກອບມີຫ້ອງຫໍພິພິທະພັນ ສຳເລັດແລ້ວ 30%, ຫ້ອງການເຮັດວຽກໜຶ່ງຫຼັງ ປະກອບມີຫ້າຫ້ອງເຮັດວຽກ, ໜຶ່ງຫ້ອງອາຫານ ກວ້າງ 5 ຄູນ 4 ແມັດ, ສ້າງສຳເລັດ 60%, ວຽກສ້າງເສັ້ນທາງຂຶ້ນຫາພະເຈົ້າໃຫຍ່ ຍາວ 2,100 ແມັດ, ກວ້າງ 7 ແມັດ, ເທດ້ວຍເບຕົງເສີມເຫຼັກ ສຳເລັດປະມານ 80%, ວຽກປັບໜ້າດິນແທ່ນພະເຈົ້າໃຫຍ່ສຳເລັດ 70%. ເນື້ອທີ່ການກໍ່ສ້າງພະເຈົ້າໃຫຍ່ສຸວັນນະຄົມຄຳມີປະມານ 3,600 ຕາລາງແມັດ, ເຊິ່ງປັດຈຸບັນແມ່ນປະກອບມີກຳມະກອນກໍ່ສ້າງທັງໝົດ 50 ເຖິງ 70 ຄົນ. ສຳລັບວຽກງານຫຼໍ່ຫຼອມແຜ່ນທອງສຳລິດເພື່ອປະກອບໂຄງສ້າງອົງພະເຈົ້າໃຫຍ່ສຸວັນນະຄົມຄຳ ແມ່ນໄດ້ນຳມາຈາກປະເທດຈີນ. ປັດຈຸບັນກະກຽມສຳເລັດແລ້ວ 20%, ວຽກສ້າງຮົ້ວອ້ອມຮອບບໍລິເວນແທ່ນພະເຈົ້າໃຫຍ່ສຳເລັດ 30%. ໂດຍລວມແລ້ວ ໂຄງການກໍ່ສ້າງພະເຈົ້າໃຫຍ່ສຸວັນນະຄົມຄຳ ຢູ່ພູກິວລົມ ເຂດເສດຖະກິດພິເສດສາມຫຼ່ຽມຄຳ ແມ່ນໄດ້ມີຕົ້ນແບບກໍ່ສ້າງມາຈາກພະເຈົ້າໃຫຍ່ເມືອງເກົ່າສຸວັນນະຄົມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ທີ່ມີປະຫວັດສາດຍາວນານ ໃນຍຸກຮຸ່ງເຮືອງຂອງອານາຈັກລາວລ້ານຊ້າງ. ພະພຸດທະຮູບອົງນີ້ແມ່ນຈະຫຼອມດ້ວຍທອງແດງ ຫຼື ທອງສຳລິດ, ຈະເປັນພະພຸດທະຮູບຄຳອົງນັ່ງທີ່ໃຫຍ່ທີ່ສຸດໃນປະເທດລາວ, ສູງ 88 ແມັດ, ລວມທັງຖານນັ່ງກວ້າງປະມານ 45 ແມັດ ແລະ ຈະກາຍເປັນຜົນງານສິລະປະອັນຍິ່ງໃຫຍ່ໃນທາງພຸດທະສາສະໜາ, ແນໃສ່ເພື່ອເປັນການສືບທອດຄວາມສີວິໄລອັນຍິ່ງໃຫຍ່ອີກຄັ້ງ, ມີຄວາມສຳຄັນທາງດ້ານສູນກາງວັດທະນະທຳ, ເປັນໃຈກາງການສະແຫວງຫາບຸນທາງພຸດທະສາສະໜາ, ການຮຽນຮູ້ວັດທະນະທຳ ແລະ ການທ່ອງທ່ຽວເຊີງນິເວດ ໃນອຸດສາຫະກຳການທ່ອງທ່ຽວຂອງເຂດເສດຖະກິດພິເສດສາມຫຼ່ຽມຄຳ. ຄາດວ່າການກໍ່ສ້າງໂຄງການພະເຈົ້າໃຫຍ່ສຸວັນນະຄົມຄຳ ຈະສ້າງໃຫ້ສຳເລັດໃນທ້າຍປີ 2026 ທີ່ຈະມາເຖິງນີ້ຢ່າງແນ່ນອນ.